ຄ້ຳອັນນີ້ໄວ້ຢູ່ພີ່ນ້ອງ ມັນຊິໂຍດເດ້. ໂອ້ຍ ອັນນີ້ຍັງໜ້ອຍດຽວ ມິ່ນໆ ໂຕນີ້ເນາະ. ປຸດລົງນີ້ກໍບຸ້ມແລ້ວເດ້ນີ້ພີ່ນ້ອງເອີຍ. ໂອ້ຍ ຕາຍ ມັນຊິເປັນຕາຍໄດ້ກິນເຂົ້າແລງຢູ່ບໍ່ມື້ນີ້ພີ່ນ້ອງເອີຍເນາະ. ເອົ້າ ທັກທາຍສະບາຍດີ ບັນຍາກາດຕອນຄ່ຳມື້ນີ້ພີ່ນ້ອງເນາະ ພໍ້ກັນຢູ່ບ້ານເຮືອນຊານຂອງນ້ອງສອງພີ່ນ້ອງຄືເກົ່າພີ່ນ້ອງເອີຍເນາະ. ໃສແຫຼະນ້ອງມາຍເພິ່ນເບິ່ງໃຫ້ພີ່ນ້ອງເອີຍເນາະ. ເຫັນແຕ່ຄວັນຟືນຄວັນໄຟອອກມາ. ສະບາຍດີ ສະບາຍດີລະ ກຳລັງເຮັດຈູໄຟ. ໂດຍ. ໂອ້ຍ ລະວັງເດີ ມັນຊິໂຍດໄດ້ນີ້ ອັນຕີຕະໄພເຈົ້າເນາະ. ໂອ້ຍ ຂ້ອຍບໍ່ກ້າຂຶ້ນໄປເດ້ພີ່ນ້ອງເອີຍເນາະ ມັນຊິໂຍດໄດ້ນີ້. ເອົາ ຄ້ຳກ່ອນ ຄ້ຳກ່ອນ ເອົາຫາໄມ້ມາຄ້ຳເຮືອນລາວໄວ້ພີ່ນ້ອງເອີຍ ຢ້ານຕອກນີ້ກ່ອນ. ປັບ ຄ້ຳໄວ້ກ່ອນພີ່ນ້ອງເອີຍ. ຊິເປັນຕາລອດຢູ່ບໍ່ອ້າຍປີນີ້ເນາະ? ມັນຊິຫັກເດ້ນີ້ພີ່ນ້ອງເອີຍ. ເບິ່ງນີ້ ອ້າວ ຫຼອກໝົດແລ້ວນີ້ເນາະ. ໂອ້ຍ ມາໜຶ່ງ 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 ໜຶ່ງກ່ອນເນາະ. ມາຮອດປຸບກໍມາທັກທາຍເລີຍພີ່ນ້ອງເອີຍ ທາງບ່າວຈັນກໍໄດ້ ມາທັກທາຍນ້ອງເພິ່ນກ່ອນເນາະ. ໜຶ້ງເຂົ້າເປົ່າໄຟ ຫຼັງໄຟໄລ່ໝົດພີ່ນ້ອງເອີຍ. ບໍ່ມີແນວກັ້ນເນາະ ກາງຄືນມາອາບນ້ຳຄົນກໍເຫັນແລ້ວເນາະ. ໂດຍ. ບໍ່ມີແນວຂັງບໍ່? ບໍ່ມີຜ້າກະຈົງກະຈາດຂັງ ມັນຈັ່ງບໍ່ມີຄົນເຫັນ. ບໍ່ມີ. ອາບຄ່ຳ ພີ່ນ້ອງເອີຍ ທາງພໍ່ເພິ່ນກຳລັງຂະໝົກຂະໝົມສ້ອມເຮືອນຊານຂອງລາວຢູ່ບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ເອົາ ບຸກຈຳບຶກ ເຮັດ ອ້າຍ ມັນຊ່ອຍໄດ້ຢູ່ບໍ່ອ້າຍ? ຄ້ຳໄວ້ກ່ອນເນາະ. ໂດຍ. ປຶບ ເຮັດ ລະວັງເດ້. ເອົາ ຕັດພາບມາຮອດພີ້ແລ້ວເດີພີ່ນ້ອງເອີຍ. ບັດທີນີ້ມາພ້ອມຟ້າພ້ອມຝົນອີກແລ້ວພີ່ນ້ອງເອີຍເນາະ. ໂອ້ ໂທ້ ພີ່ນ້ອງເອີຍເນາະ ເຮືອນຊານບ້ານຊ່ອງຂອງພໍ່ຕູ້ອາເລຍ ຖືວ່າເປັນໂຄງເປັນຮ່າງຮຽບຮ້ອຍ ເຮັດເອີ້ນເທີນຢູ່ພີ່ນ້ອງເອີຍ. ຢືນໜຶ່ງໃນໝູ່ບ້ານກໍວ່າແມ່ນເຮືອນຫຼັງນີ້ເນາະພີ່ນ້ອງ. ງາມເດ້ພີ່ນ້ອງເອີຍ ອໍລຶ ອໍລຶເນາະ. ເອົາ ພີ່ນ້ອງເອີຍ ທັກທາຍສະບາຍດີ ບັນຍາກາດຕອນຄ່ຳໆເນາະ 4 ໂມງກວ່າໆ ມື້ນີ້ພີ່ນ້ອງເອີຍເນາະ. ທາງບ່າວຈັນຕັດພາບບັນຍາກາດມາທາງພີ້ເນາະພີ່ນ້ອງເນາະ. ພໍ້ກັນຢູ່ບ້ານນ້ອງ ຖ່າຍນ້ອງໄມ້ພີ່ນ້ອງເອີຍເນາະ. ກຳລັງຄະລຸກກຸກກົວ ກຳລັງຂົນຟືນຂົນດົວ ກຳລັງຊິໜຶ້ງເຂົ້າໜຶ້ງນ້ຳບໍ່ນີ້ພີ່ນ້ອງເອີຍເນາະ. ພີ່ກັບຜູ້ເປັນພໍ່ເພິ່ນເນາະ. ເອົາ ພີ່ນ້ອງເອີຍ ໂທ້ ຝົນກໍກຳລັງຊິມາເນາະມື້ນີ້. ເຊັດຄັກບາດນີ້ພີ່ນ້ອງເອີຍເນາະ. ໄປພີ່ນ້ອງເອີຍ ໃສ່ ໂອ້ ໂອ້ ໄກ່ກໍຢາກໂລດອອກຈາກຖົງແລ້ວພີ່ນ້ອງເອີຍ. ໄກ່ຍັງບໍ່ຕາຍບໍ່ນີ້ ເຮີ? ອັນນັ້ນ ຮະ ມັນເປັນຫຍັງກໍພໍ່? ອ້າຍ ມັນຢາກລົ້ມແລ້ວ ມັນຢາກລົ້ມແລ້ວ. ໂດຍ ມັນໄປແລ້ວ. ອໍ ພີ່ນ້ອງເອີຍເນາະ ຊິເອົາຫຍັງຄ້ຳມັນບາດນີ້? ຮະ ລາວເອົານີ້ຄ້ຳເຮືອນລາວໄວ້ພີ່ນ້ອງເອີຍ. ໃຫ້ມັນແຂງເດີ ດຳເດີ. ໃສ ເຮັດຈັ່ງໃດບາດນີ້ ມັນ ເວລານ້ອງເພິ່ນຂຶ້ນໄປນັ່ງຢູ່ຫັ້ນ ມັນຢາກໂຍດລົງຊິບໍ່? ໂຍດແລ້ວ ມັນໂຍດແລ້ວ. ອ້າຍ ລະວັງເດີຫັ້ນ ກຳລັງຊິໜຶ້ງເຂົ້າບໍ່? ໂດຍ. ອໍ ສະບາຍດີ ສະບາຍດີ ອັນເນາະ ສະບາຍດີ. ເອົາ ອີ່ຫຼ້າ ສະບາຍດີນາງ. ສະບາຍດີ. ສະບາຍດີເນາະ. ເອື້ອຍຢູ່ເຮືອນບໍ່? ໂດຍ. ຢູ່ທາງນັ້ນຄືກັນ. ໂດຍ. ກຳລັງເຮັດຫຍັງກັນຢູ່ນີ້? ໜຶ້ງເຂົ້າ. ກຳລັງໜຶ້ງເຂົ້າ. ໂດຍ. ໂອ້ຍ ພີ່ນ້ອງເອີຍ ຊິພີ່ເນາະ ເພິ່ນກຳລັງຊິຊ້ຳຊ້ອນຄ້ຳອັນນີ້ໄວ້ຢູ່ພີ່ນ້ອງເອີຍ ມັນຊິໂຍດເດ້. ໂອ້ຍ ອັນນີ້ຍັງໜ້ອຍດຽວ ມິ່ນໆ ໂຕນີ້ເນາະ. ປຸດລົງນີ້ກໍບຸ້ມແລ້ວເດ້ນີ້ພີ່ນ້ອງເອີຍ. ໂອ້ຍ ຍ ມັນຊິເປັນຕາຍໄດ້ກິນເຂົ້າແລງຢູ່ບໍ່ມື້ນີ້ພີ່ນ້ອງເອີຍ ເນາະ. ເອົ້າ ທັກທາຍສະບາຍດີ ບັນຍາກາດຕອນຄ່ຳມື້ນີ້ພີ່ນ້ອງເນາະ ພໍ້ກັນຢູ່ບ້ານເຮືອນຊານຂອງນ້ອງສອງພີ່ນ້ອງຄືເກົ່າພີ່ນ້ອງເອີຍເນາະ. ໃສແຫຼະນ້ອງໄມ້ເພິ່ນເບິ່ງໃຫ້ພີ່ນ້ອງເອີຍເນາະ. ເຫັນແຕ່ຄວັນຟືນຄວັນໄຟອອກມາ. ສະບາຍດີ ສະບາຍດີລະ ກຳລັງເຮັດຈູໄຟ. ໂດຍ. ໂອ້ຍ ລະວັງເດີ ມັນຊິໂຍດໄດ້ນີ້ ອັນຕີຕະໄຟເຈົ້າເນາະ. ໂອ້ຍ ຂ້ອຍບໍ່ກ້າຂຶ້ນໄປເດ້ພີ່ນ້ອງເອີຍເນາະ ມັນຊິໂຍດໄດ້ນີ້. ເອົາ ຄ້ຳກ່ອນ ຄ້ຳກ່ອນ ເອົາຫາໄມ້ມາຄ້ຳເຮືອນລາວໄວ້ພີ່ນ້ອງເອີຍ ຢ້ານມັນສະຫຼຸລົງ. ເຮັດຈັ່ງໃດເດ້ບາດ ມັນຊິລອດຢູ່ບໍ່ປີນີ້ພີ່ນ້ອງເອີຍເນາະ ຍາມຟ້າຍາມຝົນຊ້ຳບາດທີນີ້ ເອີຍ. ເອົ້າ ມາຮອດເຮືອນຮອດຊານນ້ອງເພິ່ນພໍດີຄ່ຳພໍດີພີ່ນ້ອງເອີຍ ຢາກມືດໆແດ່ ບັນຍາກາດກໍໄດ້ເນາະມື້ນີ້. ເອົ້າ ເພິ່ນກຳລັງຊ້ຳຊ້ອນໂຕນີ້ຢູ່ເນາະ. ມາອີ່ຫຼ້າ ມາພີ້ ຝົນຕົກ. ຫາແນວມາອັນຄ້ຳໄວ້ກ່ອນເນາະ. ເຮັດພີ່ນ້ອງເອີຍ ເອົາຊ່ອຍກັນສ້ອມແຊມມັນກ່ອນເນາະ. ໄປຫາໜໍ່ໄມ້ຢູ່ບໍ່ມື້ນີ້? ໄປຫາ. ໄດ້ຈັກຖົງມື້ນີ້ລະ? ເອື້ອຍໄປຫາ. ເອື້ອຍໄປ. ໂດຍ. ເຈົ້າໄດ້ເຮັດຫຍັງຢູ່ເຈົ້າ? ຂ້ອຍຢູ່ເຮືອນ ແຕ່ຂ້ອຍໄປຫາແຕ່ບໍ່ມີ. ໄປຫາມັນບໍ່ໄດ້. ໂດຍ. ພີ່ນ້ອງເອີຍເນາະ ນ້ອງທາຍຜູ້ນີ້ພີ່ນ້ອງເອີຍ ເນາະ ໃສ່ຊຸດອັນເກົ່າ. ລູກອັນຊັກເສື້ອຢູ່ບໍ່? ຊັກຢູ່ບໍ່? ຕົບຢູ່ບໍ່? ໄດ້ຕົບຢູ່ບໍ່? ຮະ? ໂດຍ. ບໍ່ໄດ້ຕົບຊ້ຳບໍ່ຈັກ ອັນນີ້ນຸ່ງແຕ່ຕົວເກົ່າເນາະ. ໂດຍ. ເສື້ອໝານເດ້ນີ້ພີ່ນ້ອງເອີຍເນາະ ໄປຫາໜໍ່ໄມ້ໝານເດ້ ຕົວເສື້ອຕົວນີ້ເນາະ. ໂດຍ. ຜູ້ເອື້ອຍເພິ່ນກໍໄດ້ກຳມຳມອງຢູ່ພີ່ນ້ອງເອີຍ ທາງນັ້ນກໍໄດ້ເນາະ. ໜຶ້ງເຂົ້າອັນໃໝ່ນີ້ບໍ່? ເຂົ້າອັນເພິ່ນເອົາໃຫ້ນີ້ບໍ່ລູກຫຼ້າ? ໂດຍ. ເອົາກະລຸກກຸກຂົ້ວຢູ່ພີ່ນ້ອງເອີຍມື້ນີ້ເນາະ. ກຳລັງໜຶ້ງເຂົ້າ ໜຶ້ງເຂົ້ານ້ອງເພິ່ນ. ເອົາອັນນີ້ວາງໄວ້ກ່ອນ ຂອງຝາກ. ມີຫຍັງກິນແລງມື້ນີ້? ບໍ່ມີຫຍັງກິນ. ບໍ່ມີຫຍັງກິນ. ໂດຍ. ຕາຍຄັກບາດນີ້ພີ່ນ້ອງເອີຍເນາະ ມີເຂົ້າແຕ່ບໍ່ມີອາຫານ. ວ່າຊິມາກິນເຂົ້ານຳຢູ່ ບັດວ່າບໍ່ມີແນວກິນແຫຼະ. ໂດຍ. ເອົາ ໃຫ້ພໍ່ເພິ່ນຕອກອັນນີ້ກ່ອນ. ປັບ ຄ້ຳໄວ້ກ່ອນພີ່ນ້ອງເອີຍ. ຊິເປັນຕາລອດຢູ່ບໍ່ອ້າຍປີນີ້ເນາະ? ມັນຊິຫັກເດ້ນີ້ພີ່ນ້ອງເອີຍ. ເບິ່ງນີ້ ອ້າວ ຫຼອກໝົດແລ້ວນີ້ເນາະ. ໂອ້ຍ ໂອ້ ນີ້ ມັນໝຸ່ນເບິດເລີຍເນາະ. ຫັກເບິດແລ້ວ. ພີ່ນ້ອງເອີຍ ກິດຕະໄພລາວສະຫຼຸເບິດແລ້ວ. ໂອ້ ຄວັນກະລຸກກຸກຂົ້ວບາດນີ້ ເອັດ ເອົ້າ ເນາະ. ຫາໄມ້ຄ້ຳກ່ອນ ຫາໄມ້ຄ້ຳກ່ອນ. ເອົາ ມາເບິ່ງນ້ອງອັນວ່າ ນ້ອງໄມ້ເພິ່ນກ່ອນພີ່ນ້ອງເອີຍເນາະ. ເພິ່ນໜຶ້ງເຂົ້າ ໜຶ້ງຫຼາຍບໍ່ຫຼ້າມື້ນີ້? ໂອ້ ພໍໄດ້ກິນ. ອຸ້ຍ ອີຫຍັງຊັ້ນນະ? ເຫັດ. ໂຕ ພີ່ນ້ອງເອີຍ ເຫັດຫຍັງ ເຫັດຫຍັງ ອັນເພິ່ນເອີ້ນ? ເຫັດໂລ. ຮະ? ເຫັດໂລ. ເກັບໂລ. ເຫັດປວກ. ເຫັດປວກ ພີ່ນ້ອງເອີຍເນາະ. ພໍດີແລ້ວ ແກງແລງມື້ແລງເດີເນາະ ພໍໄດ້ກິນແລງພີ່ນ້ອງເອີຍ. ເຫັດປວກເດ້ ບ້ານເຮົາເອີ້ນອັນນີ້ພີ່ນ້ອງເອີຍເນາະ. ໂອ້ ຢູ່ພີ້ກໍມີຄືກັນເຫັດປວກເນາະ. ເບິ່ງຢູ່ຫັ້ນລະ ຂໍເບິ່ງແດ່. ໂອ້ ເນາະ ພໍໄດ້ແກງແລງ ພໍໄດ້ແກງແລງ. ມັນຄ້າຍໆເຫັດປວກຕາບເນາະ. ໂອ້ ຫຼອກບັກໃຫຍ່ໜຶ່ງ ເຫັດປວກນ້ອງເພິ່ນເນາະ. ແກງໜໍ່ໄມ້ກໍແຊບ. ແກງໃສ່ໜໍ່ໄມ້ເນາະ. ໄດ້ໜ້ອຍດຽວ. ມັນບໍ່ມີຫຼາຍ. ມັນບໍ່ມີຫຼາຍເນາະລູກເນາະ. ໂດຍ. ລ້າງແກງໃສ່ໜໍ່ໄມ້ເດີ. ໂດຍ. ເອົາ ຂັ້ນຕອນແລກກໍຕ້ອງໜຶ້ງເຂົ້າກ່ອນພີ່ນ້ອງເອີຍ. ມາພົບພໍ້ນ້ອງເພິ່ນ ບັນຍາກາດຕອນຄ່ຳ ກັບພົບພໍ້ນ້ອງເພິ່ນໜຶ້ງເຂົ້າໜຶ້ງນ້ຳພໍດີເນາະມື້ນີ້. ໂດຍ. ຢູ່ເຮືອນຢູ່ຊານ. ເຈົ້າໄປໃສບໍ່ອີ່ຫຼ້າມື້ນີ້? ໄປຫາໜໍ່ໄມ້. ຫາໜໍ່ໄມ້. ໂດຍ. ໄດ້ຫຼາຍບໍ່? ສອງຖົງ. ໄດ້ສອງຖົງ. ສອງຖົງຍັງບໍ່ຂາຍ. ເອົາ ມາໜຶ້ງ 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 ໜຶ້ງກ່ອນ. ເນາະ. ມາຮອດປຸບກໍມາທັກທາຍເລີຍພີ່ນ້ອງເອີຍ ທາງບ່າວຈັນກໍໄດ້ ມາທັກທາຍນ້ອງເພິ່ນກ່ອນເນາະ ໜຶ້ງເຂົ້າເປົ່າໄຟ ຫຼັງໄຟໄລ່ມົດພີ່ນ້ອງເອີຍເນາະ. ໂທ້ ມາເນາະ ອັນກຳລັງຊິໄປໃສລະ? ເອົານ້ຳ. ເອີ ນີ້ໝ່ອງອັນອາບນ້ຳເຈົ້າບໍ່ນີ້? ໂດຍ. ໂອ້ ບໍ່ເຄີຍອັນມາເບິ່ງນ້ອງເພິ່ນ ໝ່ອງນ້ອງເພິ່ນອາບນ້ຳຈັກເທື່ອເນາະ. ອາບໄຫຼໆລົງນີ້ນ້ຳນີ້. ໂອ້ຍ ໂອ້ຍ ມີນ້ຳປະປາເນາະ ນ້ຳປະປາອັນວ່າບ່າວລຸງເຮີມເພິ່ນບໍ່ມາໃສ່ໃຫ້ຕອນນະ? ໂດຍ. ເອີ ເນາະ ພີ່ນ້ອງເນາະ ກິນຢູ່ນີ້ບໍ່ລູກຫຼານ ເວລາເຈົ້າກິນ? ໂດຍ. ເອົານ້ຳນີ້ກິນ. ໂດຍ. ແລ້ວກໍອາບ ກໍອາບຢູ່ນີ້. ອາບນ້ຳຫ້ວຍ. ເອົາໄປອາບ ໄປອາບຢູ່ຫ້ວຍພຸ້ນ. ໂດຍ ນ້ຳນີ້ກໍອາບ. ເອົາ ອັນດຽວເບົາຟັງສຽງເຈົ້າແດ່ເນາະ ພີ່ນ້ອງເນາະ. ໂອ້ ມັນຢາກຂຸ່ນໆເນາະ ນ້ຳເພິ່ນເນາະ. ໂດຍ. ນ້ຳປະປາ. ອັນນີ້ເວລາເສຍເງິນນີ້ ໃຜເປັນຄົນຈ່າຍ? ອາຍະ. ອາຍະນີ້ບໍ່? ໂດຍ. ເດືອນໜຶ່ງປະມານເທົ່າໃດລູກຫຼານ? 25. 25,000. ໂດຍ. ເອີ ກໍບໍ່ຖືວ່າທຳມະດາເນາະ ບໍ່ແພງເນາະ. ໂດຍ. ກໍພໍໃຊ້ໄດ້ຢູ່ພີ່ນ້ອງເອີຍ ພໍອາບຢູ່ ເພາະວ່າອາບນຳກັນເບິດແຖວນີ້ເນາະ ແມ່ນບໍ່? ໂດຍ. ອໍ ອັນນັ້ນເພິ່ນມີເຮືອນຂອງເພິ່ນອີກ ອັນນີ້ຂອງເຈົ້າ. ໂດຍ. ໂດຍ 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 ພີ່ນ້ອງເອີຍ. ບໍ່ມີແນວກັ້ນເນາະ ກາງຄືນມາອາບນ້ຳ ຄົນກໍເຫັນແລ້ວເນາະ. ໂດຍ. ເອີ ບໍ່ມີແນວຂັງບໍ່? ບໍ່ມີຝາກະຈົງກະຈາດຂັງ ມັນຈັ່ງບໍ່ມີຄົນເຫັນ. ບໍ່ມີ. ອາບຄ່ຳເອົາເນາະ ຄົນຈັ່ງບໍ່ເຫັນເນາະ. ໂດຍ. ອ້າຍ ພີ່ນ້ອງເອີຍ ອັນນີ້ຊິເອົາເມືອຫຍັງບາດນີ້? ຊິເອົາເມືອນີ້ຊິໄປເຮັດຫຍັງ? ໜຶ້ງເຂົ້າ. ເມືອລ້າງເຂົ້າ. ໂດຍ. ແລ້ວກໍກິນນຳເນາະ. ໂດຍ. ໂອ້ ເຮັດ ພີ່ນ້ອງເອີຍ ທາງພໍ່ເພິ່ນກຳລັງຂະໝົກຂະໝຸມສ້ອມເຮືອນຊານຂອງລາວຢູ່ບາດນີ້ເນາະ. ເອົາ ພີ່ນ້ອງເອີຍເນາະ ເອົາ ບຸກຈຳບຶກ ເຮັດ ອ້າຍ ມັນຊ່ອຍໄດ້ຢູ່ບໍ່ອ້າຍ? ຄ້ຳໄວ້ກ່ອນເນາະ. ໂດຍ. ປຶບ ເຮັດ ລະວັງເດ້ ບຸ້ມລົງຫັ້ນ ໂອ້ຍ ປວດເຂົ່າມົນໄດ້ຫັ້ນ ພີ່ນ້ອງເອີຍ. ເອີ ລະວັງເດີ ປວດເຂົ່າເດີ. ໂດຍ. ເອີ ລະວັງເດີອີ່ຫຼ້າ. ໃສປວດເຂົ່າເຈົ້າ ປົງແລ້ວບໍ່? ຍັງເນາະ. ເອີຍ ເນາະ ເອົາ ໂອເຄ ເອົາ ເປົ່າ ພີ່ນ້ອງເອີຍ ຊິໄດ້ສຸກໄວຢູ່ບໍ່? ຈັກໜ້ອຍກໍພໍ່ເຈົ້າເຮັດອັນນ່າ ໂລມວາບແລ້ວໄດ໋ນີ້ ພີ່ນ້ອງເນາະ. ເອົາເນາະ ມາຊະພີ່ນ້ອງເອີຍ ມາພີ້ ມານັ່ງຮຽງກັນພີ້ໄປ ມານັ່ງຮຽງກັນ ມານັ່ງຮຽງກັນກ່ອນ. ຈື່ກັນໄດ້ຢູ່ບໍ່? ຈື່. ຊື່ຈັ່ງໃດ? ຊື່ລະບ່າວ ບ່າວຈັນ. ເອີ ຊັ້ນລະວ່າເນາະ. ໂດຍ. ຢ່າວ່າມາຢ້ານບໍ່ຈື່ກັນອີກ ພີ່ນ້ອງ ກໍບໍ່ມາຫາເດ້ເທື່ອໜ້າເນາະ. ໂດຍ. ມີຜູ້ໃດແດ່ມາຫາເຈົ້າມື້ນີ້? ບ່າວຊຽງ. ບ່າວຊຽງ. ໂດຍ. ແລ້ວກະ ບ່າວລາວ. ບ່າວລາວ. ໂດຍ. ແລ້ວກະໃຜອີກ? ເຮົາຮູ້ຊື່. ບ່າວໃສ່ແວ່ນນັ້ນບໍ່? ໂດຍ. ບ່າວສີອັນຄືຄົນເຫຼັກນັ້ນບໍ່? ໂດຍ. ບ່າວບຸນຊື່ເພິ່ນເນາະ. ໂດຍ. ບ່າວບຸນວັດປ່າ ພີ່ນ້ອງເອີຍ. ເອີ ເອົາເນາະ ກະຂຶ້ນມາຮອດຈອດເຖິງເຮືອນຊານຂອງພວກນ້ອງເພິ່ນຮຽບຮ້ອຍເນາະ. ມາກະຄ່ຳມືດມື້ນີ້ ພີ່ນ້ອງເອີຍ. ບໍ່ມີຫຍັງມາຕ້ອນຊ້ຳອີ່ຫຼ້າເນາະ ແຕ່ວ່າເຈົ້າເວົ້າມື້ນັ້ນວ່າເຈົ້າຢາກຫຍັງເກາະເນາະ? ປີ້ງໄກ່. ຢາກກິນປີ້ງໄກ່. ໂດຍ. ຢາກກິນປີ້ງໄກ່ເຊໂນ. ໂອ້ ພີ່ນ້ອງເອີຍເນາະ. ເອີ ແຕ່ວ່າເຫັນນ້ອງເພິ່ນໄດ້ກິນນຳບ່າວລາວ ເອົາໃຫ້ບໍ່ມື້ນະ? ໂດຍ. ເປັນຈັ່ງໃດ ແຊບບໍ່? ແຊບ. ແຊບເນາະ. ແຊບ ກິນປີ້ງໄກ່ເຊໂນ. ເອີ ເອົາເບິ່ງມື້ນີ້ລາວວ່າຈັດມາໃຫ້ອີກເດີ. ໂດຍ. ໂດຍ. ແກະເບິ່ງຢູ່ລູກຫຼ້າ ແກະເບິ່ງຢູ່ເນາະ. ເອີ ແກະເບິ່ງ ແກະເບິ່ງເນາະ. ສອງປີ້ງເດ້ ເອົາ. ໂດຍ. ໃຫ້ຄົນລະປີ້ງໂລດເດີ. ໂດຍ. ແກະເບິ່ງຢູ່ ແກະແລ້ວຈັບຂຶ້ນມາເບິ່ງຢູ່ ໃຫຍ່ບໍ່? ຍັງໃໝ່ໆເລີຍພີ່ນ້ອງເອີຍເນາະ. ຊື້ປຸບແລ້ວກໍບິ້ງຕົງຂຶ້ນມາເລີຍ ເພາະວ່າຢ້ານມັນແຮມຄືນ ຢ້ານບໍ່ແຊບເນາະ. ໂດຍ. ອັນນີ້ຂອງຝາກຈາກລາວບ່າວເດີເນາະ. ໂດຍ ຂອງຝາກຈາກບ່າວຈັນເອງ. ປາ ຜູ້ພີ່ນ້ອງເອີຍເນາະ. ຈັບຂຶ້ນມາເບິ່ງຢູ່ຫັ້ນ. ໂອ້ຍ ເບິ່ງເຮີ້ຍ ເອີຍ ພີ່ນ້ອງເອີຍເນາະ. ເອົາ ເປັນໄກ່ລ້ານໄກ່ບ້ານເຮົາຢ່າງດີໄດ໋ນີ້ພີ່ນ້ອງເອີຍ. ປີ້ງໜຶ່ງ ປີ້ງລະແສນເນາະ. ພໍດີຊື້ມາໃຫ້ນ້ອງເພິ່ນສອງປີ້ງ ປັນກັນກິນເດີ. ໂດຍ ເນາະ ມື້ແລງບໍ່ຕ້ອງເຮັດກິນກໍໄດ້ ໜຶ້ງແຕ່ເຂົ້າແລ້ວກໍສັບໆໆເນາະ. ໂດຍ ປັນກັນຄົນລະຕອນ ຄືຊິອີ່ມຢູ່ດອກຄອບຄົວເຈົ້າເດີ. ໂດຍ ປັນອາຍາກິນນຳ ແລ້ວກໍປັນເຮືອນໃກ້ເຮືອນຄຽງນຳເດີ ກໍມັນ ໂດຍ ກໍມັນຫຼາຍເນາະ. ໂດຍ ພີ່ນ້ອງເອີຍ ເອົາ ຈັດໃຫ້ນ້ອງເພິ່ນສົມຄຳຂໍ ພີ່ນ້ອງເອີຍເນາະ. ກະມາແຕ່ເຊໂນ ເຮົາຕ້ອງມີຂອງຝາກຄືປີ້ງໄກ່ເນາະ. ໂດຍ ປີ້ງໄກ່ເຊໂນນີ້ຖືວ່າ ໂອ້ຍ ຊື່ສຽງໂດ່ງດັງເດ້ພີ່ນ້ອງເອີຍເນາະ. ຖ້າຜູ້ໃດ ໂດຍ ມາຈາກທາງອື່ນທາງໄກ ບໍ່ໄດ້ກິນປີ້ງໄກ່ນີ້ ຖືວ່າສ່ຳມາບໍ່ຮອດເນາະ. ເອົາ ເກັບໄວ້ກ່ອນລູກຫຼ້າ. ມື້ອື່ນຊິໄປໃສບໍ່ ມື້ອື່ນ? ໄປຫາໜໍ່ໄມ້. ຫາໜໍ່ໄມ້ອີກແລ້ວ? ໂດຍ. ໂອ້ ໄປແຕ່ລະມື້ ໄປຄູ່ມື້ເລີຍນີ້ເນາະ. ໂດຍ. ອໍ ອ້າຍ ພີ່ນ້ອງເອີຍ ຄ່າເພິ່ນມອບເຂົ້າໃຫ້ນີ້ເບິດຈັກສອບແລ້ວ? ຍັງເບິດແລ້ວບໍ່ສອບໜຶ່ງ? ຍັງ ບໍ່ໄດ້ໝົດ. ຍັງຢູ່. ໂດຍ. ກໍໄດ້ເຄິ່ງໜຶ່ງເນາະ. ໂດຍ. ພີ່ນ້ອງເອີຍເນາະ ຂາຍມື້ນີ້ໄດ້ຈັກພັນມື້ນີ້? ບໍ່ໄດ້ຂາຍ. ເອົ້າ ບໍ່ມີຄົນຊື້. ຍັງບໍ່ມີຄົນຊື້ຢູ່? ໂດຍ. ຢູ່ໃສຊະດຽວນີ້? ຢູ່ນັ້ນ. ໂອ້ ຫ້ອຍໄວ້ພຸ້ນ. ໂດຍ. ຕາຍຄັກສະບາດນີ້ພີ່ນ້ອງເນາະ ບໍ່ມີຜູ້ໃດຊື້ ຫ້ອຍຕ້ອງແຕ່ງຢູ່ຄືເກົ່າ. ໂດຍ. ເນາະ. ໂດຍ. ລາວບ່າວກໍຍັງບໍ່ທັນຊື້ເດີລູກຫຼ້າເດີ. ໂດຍ. ເພາະວ່າມື້ໃກ້ຊິເມືອພຸ້ນແຫຼະ ລາວບ່າວຊິຊື້ຊ່ອຍ. ໂດຍ. ເນາະ ລະຫວ່າງນີ້ກໍຢູ່ພີ້ບໍ່ມີຜູ້ເຮັດໃຫ້ກິນເນາະ. ໂດຍ. ມີແຕ່ສັກມື້ເຈົ້າຫາມາໄດ້ຫຼາຍ ດຽວຊິເໝົາຊ່ອຍດອກເດີ. ໂດຍ. ແລ້ວແລ້ວບໍ່? ນຳເຂົ້າແລ້ວແລ້ວ? ຍັງ. ຮະ? ຍັງຢູ່. ໄປສັກເຂົ້ານັ້ນແລ້ວແລ້ວບໍ່? ໄກບໍ່ ຍັງ ເວລາເຈົ້າໄປສັກເຂົ້າ? ໄກ. ໄກ ຍັງບໍ່ແລ້ວ. ຍັງບໍ່ແລ້ວຊ້ຳ. ໂດຍ. ສົມມຸດວ່າລາວບ່າວຊິຕາມໄປເບິ່ງຊຸມເຈົ້າສັກເຂົ້າໄດ້ບໍ່? ໄກ. ໄກ. ມັນໄກ. ມັນໄກໂພດ. ຍ່າງໄປບໍ່ຮອດບໍ່? ລາວບ່າວໄປຍ່າງໄປນຳກໍໄດ້. ໂອ້ຍ ມັນໄກແຮງເນາະ ໄປແຕ່ເຊົ້າຈົນທ່ຽງພຸ້ນຊິຮອດເນາະ. ໂດຍ. 5 ຫຼັກ. ມັນ 5 ຫຼັກ. ໂດຍ. ປາດໂທ້ ໄກເດ້ຊັ້ນພີ່ນ້ອງ ຂຶ້ນພູລົງພູເລີຍເນາະ. ໂດຍ. ເຈົ້າ ເຈົ້າ ອ້າວ ຊະພີ່ນ້ອງເອີຍເນາະ ກະຖ້າເຈົ້າໄປແຖວບໍລິເວນໃກ້ໆນີ້ຊິຕາມໄປໄດ້ຢູ່ເນາະ ອັນນີ້ມັນໄກໂພດ ບໍ່ເປັນຫຍັງຊະພີ່ນ້ອງເອີຍ ມີແຕ່ຫາບນ້ຳອາບທ່າອີ່ຫຼ້າກໍໄດ້ເນາະ. ໂອ້ຍ ເພິ່ນມາມອມແມມຢູ່ພີ່ນ້ອງເອີຍເນາະ ຕົວປຽກເປ້ຍ ນ້ອງມາຍເນາະ. ໂດຍ. ເປັນຈັ່ງໃດເນາະ ເສື້ອຜ້າ ຝົນຕົກຮຳຈັກເທື່ອແລ້ວລະບ່າວເມືອນີ້? ຮຳຢູ່ບໍ່? ຝົນຕົກຢູ່ບໍ່ ຂາລະບ່າວກັບບ້ານເມືອ? ບໍ່. ບໍ່ມີຝົນເລີຍ? ຢູ່ບ້ານດົງຝົນຕົກ. ຢູ່ນີ້ບໍ່ຕົກບໍ່? ບໍ່. ໂອ້ຍ ມັນຊິຕົກມື້ນີ້ໄດ໋ ລະບ່າວມານີ້ ຝົນກໍຊິມານຳໄດ໋ນີ້. ໂດຍ. ເດີ ເນາະ. ເນາະ ມຸ້ງກາງແລ້ວເນາະ. ກາງແລ້ວ. ພີ່ນ້ອງເອີຍເນາະ ໝອນໃສ່ແລ້ວ. ເອົາ ພີ່ນ້ອງເອີຍ ກະມັນຈັ່ງບໍ່ມີຍຸງຄົບເດີ. ໂດຍ. ເອີຍ ພີ່ນ້ອງເອີຍເນາະ. ເອົາ ສ່ວນເຮືອນສ່ວນຊານຂອງຊຸມເຈົ້າກະ ໂອ້ ໂອ້ ພີ່ນ້ອງເອີຍເນາະ ຫົວຊົນສັງກະສີແລ້ວ. ພໍໄດ້ແກ້ຕົວນີ້ກ່ອນເນາະ ນີ້ ເກືອບບໍ່ລອດ ພີ່ນ້ອງເອີຍ ທາງນີ້. ມື້ສັກວັນນີ້ຢ້ານໂຍດລົງຕາລ່າງຢູ່ນີ້ ພີ່ນ້ອງເອີຍເນາະ. ມັນໃຫຍ່ເກີນໄປ. ເອົາ ພີ່ນ້ອງເອີຍເນາະ ກະບໍ່ມີຫຍັງຫຼາຍ ມື້ນີ້ກະມາທັກມາທາຍ ມາເອົາຂອງຝາກມາໃຫ້ນ້ອງເພິ່ນເນາະ. ເອົາ ຈັ່ງຊັ້ນລະບ່າວຊິຂໍໂຕໄປຫາຫ້ອງພັກຫ້ອງເຊົາກ່ອນເດີ. ໂດຍ. ມື້ອື່ນຊິມາຫາເຈົ້າໃໝ່ເດີ. ໂດຍ. ມື້ນີ້ກໍຊິໄປຫາກິນເຂົ້າກິນນ້ຳກ່ອນພີ່ນ້ອງເອີຍ. ໂດຍ. ຫາກໍຂຶ້ນມາຮອດແລ້ວກໍມາຫານ້ອງສອງ ທັງສອງເລີຍມື້ນີ້ເນາະ. ໂດຍ. ເອົ້າ ລະບ່າວຊື້ປີ້ງໄກ່ມາໃຫ້ ມີຫຍັງຢາກບອກລະບ່າວບໍ່? ມີຫຍັງຢາກບອກ ເວົ້ານຳລະບ່າວບໍ່? ຂອບໃຈເດີ ໃຫ້ໂຊກດີມີແຮງ ໃຫ້ລ່ຳລວຍ. ໂດຍ ເນາະ ຍິນດີເດີເນາະ ອັນນີ້ຂອງຝາກເດີ. ໂດຍ. ກິນແຊບແລ້ວມື້ໜ້າຊິຊື້ມາໃຫ້ໃໝ່ເດີ. ໂດຍ. ຊ່ວງນີ້ກະບໍ່ມີຂອງຝາກຂອງຕ້ອນຫຼາຍພີ່ນ້ອງເອີຍ ເພາະວ່າບ່າວຈັນກະຊ່ວງນີ້ກະ ຂັດສົນເນາະ ພີ່ນ້ອງເນາະ ການເງິນກໍບໍ່ຄ່ອຍລຸລ່ວງປານໃດເນາະ ຂາດໆເຂີນໆ ກໍຂອງຝາກຂອງຕ້ອນເລັກໆນ້ອຍໆເດີ. ໂດຍ. ໄປປ້າກ່ອນມື້ນີ້ ເອົ້າ ສະບາຍດີ. ສະບາຍດີ. ຫາອາບນ້ຳເດີ ຫາອາບນ້ຳແຕ່ງໃສ່ເສື້ອງາມໆເນາະ. ໂດຍ. ເອີຍເນາະ ພີ່ນ້ອງເອີຍ ເອື້ອຍເພິ່ນນີ້ປຽກເປ້ຍໄປເລີຍເນາະ. ເອົາ ຄົວຫົດເຂົ້າກ່ອນ ຈັກໜ້ອຍຊິ ອັນເຮືອນສະລຸລົງຫັ້ນ ບໍ່ໄດ້ກິນເຂົ້າຊ້ຳໄດ໋ນີ້ ພີ່ນ້ອງເອີຍ. ອໍ ໄກ່ຫຼາຍແທ້ນີ້ ໄກ່ຊຸມເຈົ້າບໍ່ອັນນີ້ອ້າຍ? ໂດຍ ໂດຍ. ທັງເປັດທັງໄກ່ ໂດຍ ມີແຕ່ໄກ່ແນວແຜ່ໆຊ້ຳເນາະ. ໂດຍ. ເກືອ ລູກຫຼ້າ ເກືອ. ໂອ້ ລາວລ້ຽງໄກ່ຫຼາຍເດ້ນີ້ ພີ່ນ້ອງເອີຍ. ຄອກມັນຢູ່ໃສອ້າຍ? ຄອກມັນຢູ່ອັນ ຢູ່ອັນ ໝ່ອງອັນວ່າຕຳເຂົ້າຫັ້ນບໍ່? ໂດຍ. ມັນກໍມານອນນະ ມານອນ ພວກຕິດຢູ່ນອນຢູ່ຕະຫຼາດກໍນອນ. ອັນນັ້ນກໍແມ່ນເນາະ ມັນແລ່ນເຂົ້າໄປຫັ້ນ. ໂດຍ. ຜູ້ໄກ່ລາວມີແຕ່ໂຕງາມໆ. ພີ່ນ້ອງເອີຍ ແບບສົມມຸດວ່າຊຸມເຈົ້າຊື້ ອັນເຈົ້າຂາຍສ່ວນຫຼາຍນີ້ ໃຜມາຊື້ນຳອ້າຍ? ຄົນແຖວບ້ານນີ້ແຫຼະ ມັນຍາກ ເພິ່ນເຮັດໄກ່ຂວັນໄກ່ຫຍັງນີ້ເນາະ. ໂດຍ. ໄກ່ແຕ່ງກົງແຕ່ງແກ້ເນາະ. ໂດຍ. ສ່ຳນີ້ປະມານເທົ່າໃດອ້າຍຂາຍ? ປະມານແສນໜຶ່ງ. ໂຕລະແສນສ່ຳນີ້. ໂດຍ. ໂອ້ ພີ່ນ້ອງເອີຍ ຖ້າມັນກວ່າໂຕນີ້ກໍແສນໜຶ່ງ ເຂົາແບບເຂົາຂໍນະ. ຫຼາຍກໍແຖວບ້ານນີ້ກໍພີ່ນ້ອງກັນ ມາຂໍຊື້ນຳ ໄປເຮັດຮີດເຮັດຫຍັງເນາະ. ໂດຍ. ໄປເຮັດຮີດເຮັດແຕ່ງກົງແຕ່ງແກ້. ໂດຍ. ໂອ້ ຫຼາຍເດີ ໄກ່ລາວຫຍອບຫຍາບຢູ່ ພີ່ນ້ອງເອີຍເນາະ. ຄັກໆໆ ແບບນີ້ລ້ຽງໄກ່ລ້ຽງກາເນາະ ພໍໄດ້ແກ້ຍາມຂັດສົນມາ ພໍໄດ້ຂາຍເນາະ ແມ່ເນາະ ຍ່າເນາະ. ຍ່າມີຫຍັງກິນ ກິນປີ້ງໄກ່ເດີມື້ນີ້ເນາະ. ຊື້ປີ້ງໄກ່ມາໃຫ້ລາວ ມາເບິ່ງໄກ່ລາວ ມັນແຮງຫຼາຍ ພີ່ນ້ອງເອີຍເນາະ. ໂອ້ ລ້ຽງນີ້ລ້ຽງບໍ່ກິນນະ ລ້ຽງແບບຂາຍແບບປົກກະຕິ ອັນເຂົ້າອັນນ້ຳແບບຂາຍ. ບໍ່ໄດ້ກິນຈັກເທື່ອບໍ່? ບໍ່. ໂອ້ ແພງໄວ້ອັນຂາຍໄດ້ຊື້ເຂົ້າ. ໂດຍ. ຊື້ໄປແລກແປ້ງນົວເນາະ. ໂດຍ. ໂອ້ ມັນຫຼາຍເຕີບເດ້ນີ້ ພີ່ນ້ອງ ຫຍາບຢູ່ໄກ່ລາວ. ເອົາ ພີ່ນ້ອງເອີຍເນາະ. ໂອ້ ສະໜັບສະໜູນໂຕນີ້ ລ້ຽງໄກ່ນີ້ເນາະ ຖືວ່າແກ້ໄຂໄດ້. ນີ້ແລ້ວມັນນອນແບບຊີ້ໄດ້ກາງຄືນມາເນາະ. ໂອ້ ເອົາ ພີ່ນ້ອງເອີຍ ກະທັກທາຍນ້ອງເພິ່ນສ່ຳນີ້ກ່ອນ. ອັນນີ້ບໍ່ລົດນະ? ໂອ້ຍ ພີ່ນ້ອງ ລົດລາວເນາະ ສູ້ຊີວິດຂະໜາດ ເຫຼືອແຕ່ໂຄງຮ່າງແກກແຊກຢູ່. ໂອ້ຍເນາະ ເອົາ ພີ່ນ້ອງ ກະທັກທາຍສະບາຍດີທາງພວກນ້ອງເພິ່ນພຽງສ່ຳນີ້ກ່ອນມື້ນີ້ເນາະ ພີ່ນ້ອງເນາະ. ກະຂອບມຸກຂອບໃຈ ຂອບບຸນຂອບຄຸນເບິດສູ່ຜູ້ສູ່ຄົນເດີ ທີ່ຕິດຕາມ ແລະ ຮັບຊົມເດີເນາະ. ເອົາ ໄປຮ່ວມຍິນດີນຳພໍ່ຕູ້ອາເລຍເພິ່ນກ່ອນ ພໍ່ຕູ້ 7 ປີເພິ່ນກ່ອນມື້ນີ້ ພີ່ນ້ອງເອີຍ. ເພິ່ນມີລາງວັນ ຫຼືວ່າຂອງຂວັນເດີເນາະ ແຊວໆຢູ່ທາງນັ້ນ ພີ່ນ້ອງເອີຍ. ປາດໂທ້ ເອົາ ພີ່ນ້ອງເນາະ ກະຖືວ່າຍິນດີ ແລະ ດີໃຈນຳລາວ. ໂອ້ ເຕັມເຮືອນອາຍະເນາະ ທາງນັ້ນ.